ອງທຶນສົ່ງເສີມວິສາຫະກິດຂະໜາດນ້ອຍ ແລະ ກາງ ສະໜອງທຶນບ້ວງເງິນປະກອບທຶນຂອງລັດຖະບານໃຫ້ຫ້າທະນາຄານທຸລະກິດ ເພື່ອນຳໄປປ່ອຍສິນເຊື່ອໃຫ້ຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ໃນອັດຕາດອກເບ້ຍຕ່ຳ. ລັດຖະບານໄດ້ປະກອບທຶນຈຳນວນ 100 ຕື້ກີບ ເປັນງວດທີ 2 ຂອງປີ 2022 ໃຫ້ກອງທຶນສົ່ງເສີມວິສາຫະກິດຂະໜາດນ້ອຍ ແລະ ກາງ ທສວ. ໃນນັ້ນ 91 ຕື້ກີບ ໄດ້ຖືກຈັດສັນເພື່ອສະໜອງສິນເຊື່ອໃຫ້ຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຈນກ ທີ່ນອນໃນສີ່ຂະແໜງບຸລິມະສິດ ໃນອັດຕາດອກເບ້ຍ 3% ຕໍ່ປີ ຜ່ານຫ້າທະນາຄານທຸລະກິດ. ສະນັ້ນ, ໃນຕອນເຊົ້າຂອງວັນທີ 6 ທັນວາ 2022 ທີ່ຫ້ອງປະຊຸມໃຫຍ່ ກະຊວງອຸດສາຫະກຳ ແລະ ການຄ້າ ຈຶ່ງໄດ້ຈັດພິທີເຊັນສັນຍາສະໜອງທຶນບ້ວງດັ່ງກ່າວກັບຫ້າທະນາຄານທຸລະກິດ ຄື ທະນາຄານໄຊງ່ອນເທືອງຕິນລາວ ມູນຄ່າ 20 ຕື້ກີບ, ທະນາຄານຮ່ວມທຸລະກິດລາວຫວຽດ ມູນຄ່າ 20 ຕື້ກີບ, ທະນາຄານມາລຸຮານເຈແປນລາວ ມູນຄ່າ 15 ຕື້ກີບ, ທະນາຄານພັດທະນາລາວ ມູນຄ່າ 15 ຕື້ກີບ ແລະ ທະນາຄານການຄ້າຕ່າງປະເທດລາວມະຫາຊົນ ຄູ່ຮ່ວມມືໃໝ່ ມູນຄ່າ 21 ຕື້ກີບ. ເຂົ້າຮ່ວມເປັນສັກຂີພະຍານໃນພິທີເຊັນສັນຍາຄັ້ງນີ້ມີ ສະມາຊິກສະພາບໍລິຫານ ທສວ, ຜູ້ຕາງໜ້າຈາກກະຊວງຂະແໜງການກ່ຽວຂ້ອງຂອງພາກລັດ, ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ແລະ ບັນດາສະມາຄົມທຸລະກິດ ລວມທັງໝົດ 85 ທ່ານ. ສຳລັບ ຈນກ ໃດທີ່ມີຄວາມສົນໃຈກູ້ຢືມເງິນບ້ວງດັ່ງກ່າວນີ້ ສາມາດປະສານກັບຫ້າທະນາຄານທີ່ກ່າວມາຂ້າງເທິງນັ້ນໄດ້ໂດຍກົງ.